ມືດບໍ່? ມີບໍ່ໄຟນະ? ບໍ່ມີບໍ່? ບໍ່ໄດ້ຈູດມັນ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງ ດຽວໄຕ້ແພັດເອົາກໍໄດ້ ເອົາ. ຊິໄປຫາຫຍັງ? ຊິໄປລ່າຫຍັງນະ? ລ່າໜູບໍ່? ເອີ ພໍ່ແມ່ໄປໃສ? ບໍ່ຢູ່ບໍ່? ໂອ້ ບໍ່ຢູ່ເຮືອນ. ອ່ະເນາະພີ່ນ້ອງ ປາດໂທ້ ຕັດພາບມາມື້ນີ້ພີ່ນ້ອງເອີຍ ຄ່ອຍຄ່ຳລົງແລງ ຕາເວັນແດງຕົກແລ້ວພີ່ນ້ອງເນາະ ກໍມາພົບມາພໍ້ກັນໃນຊ່ວງແລງໆນີ້ແຫຼະພີ່ນ້ອງເອີຍເນາະ. ບ້ານໜອງນ້ຳເຊວ່າຊັ້ນຊະເນາະ ມື້ນີ້ກໍໄດ້ພີ່ນ້ອງເອີຍ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ ມື້ນີ້ກໍມາພົບກັບບ່າວນ້ອຍ Channel ຄືເກົ່າຄືເດີມພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ເຮືອນຊານບ້ານຊ່ອງໜອງນ້ຳເຊວ່າຊັ້ນຊະເນາະ. ກໍເປັນທິດແລ້ວພີ່ນ້ອງເອີຍເນາະ ທີ່ບໍ່ໄດ້ຂຶ້ນມາຢາມພີ່ຢາມນ້ອງຢູ່ເຊໂປນວ່າຊັ້ນຊະ. ເຮືອນຊານບ້ານຊ່ອງລາວກໍໄດ້ພີ່ນ້ອງເອີຍເນາະ. ໂອ້ ໂຕແລ້ວລຽບຮ້ອຍພີ່ນ້ອງເອີຍ. ປາດໂທ້ ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຂົ້າໄປຫາທາງເຮືອນເພິ່ນກັນເລີຍ ໄປຫາທາງໜອງນ້ຳເຊເນາະ. ໂອ້ໂທ້ ມາບາດນີ້ພີ່ນ້ອງເອີຍ ບາດນີ້ມີຮອດທໍ່ບາດນີ້ເນາະ. ບ່າວນ້ອຍກໍບໍ່ໄດ້ຕິດຕາມຜົນງານທາງທີມງານເນາະ ກໍຈົນຕົກໃຈເລີຍພີ່ນ້ອງເອີຍເນາະ ເພາະວ່າບໍ່ໄດ້ຈັບໂທລະສັບ ບໍ່ໄດ້ເບິ່ງຄລິບວ່າຊັ້ນຊະເນາະ ກໍເລີຍບໍ່ຮູ້ເລື່ອງຮູ້ລາວຫຍັງເລີຍ ເພາະວ່າເມືອພັກຟື້ນຢູ່ບ້ານເນາະ ເມືອບ້ານກະທັນຫັນ ຄືມື້ນັ້ນແຫຼະພີ່ນ້ອງເອີຍ ບ່າວນ້ອຍເຈັບເອິກກະທັນຫັນເນາະ ແບບ ໂອ້ໂທ້ ຫາຍໃຈເກືອບບໍ່ໄດ້ເລີຍວ່າຊັ້ນຊະເນາະ. ນີ້ແຫຼະ ກໍຂຶ້ນມາຮອດຈອດເທິງພີ່ນ້ອງເອີຍ ເສົາພີ່ນ້ອງ ມັນສີ່ເສົາເນາະ ເສົາຫ້ອງນ້ຳ ທໍ່ກໍສີ່ທໍ່ພີ່ນ້ອງເອີຍ. ໂທ້ ປ່ຽນແປງຫຼາຍເຕີບ ບາດມາບາດນີ້ພີ່ນ້ອງເນາະ. ໂອ້ ສວນລາວກໍມີຫຍັງ ມີຜັກຫອມຜັກເສີມໃຫຍ່ແລ້ວພີ່ນ້ອງເອີຍເນາະ. ໂທ້ ປາດໂທ້ ພີ່ນ້ອງເອີຍ ບາດນີ້ເນາະ ມີກອງຫີນກອງຊາຍພ້ອມ ມີຄົບທຸກຢ່າງເລີຍບາດນີ້ເນາະ ກຽມພ້ອມວ່າຊັ້ນຊະ ກຽມພ້ອມຫ້ອງນ້ຳພີ່ນ້ອງເອີຍເນາະ. ປາດໂທ້ ພີ່ນ້ອງເອີຍເນາະ ກໍຫຼາຍມື້ຫຼາຍວັນແລ້ວທີ່ບໍ່ໄດ້. ໂອ້ ສະບາຍດີເດີ ເຮັດຫຍັງນະ? ໂດຍ ສະບາຍດີ. ໂອ້ ເຮັດນາ ຊິໄປຫາຫຍັງ ຊິໄປລ່າຫຍັງນະ? ລ່າໜູບໍ່? ເອີ ພໍ່ແມ່ໄປໃສ? ບໍ່ຢູ່ບໍ່? ໂອ້ ບໍ່ຢູ່ເຮືອນພີ່ນ້ອງເນາະ ທາງພໍ່ທາງແມ່ເພິ່ນບໍ່ຢູ່ເຮືອນມື້ນີ້ ຂຶ້ນມາພີ່ນ້ອງເນາະ. ອໍ ໄປກ້ານໜູເນາະ ແຕ່ລະມື້ໄດ້ຢູ່ບໍ່? ໂອ້ ໄດ້ຢູ່ແລ້ວບໍ່ພີ່ນ້ອງເນາະ. ໄປກ້ານແຖວໃດ ແຖວສວນມັນນີ້ບໍ່ ຫຼືວ່າໄປກ້ານແຖວປ່າແຖວດົງພຸ້ນ? ໄປກັບໝູ່ແຫຼະເນາະ ຫຼືວ່າໄປຄົນດຽວ? ໄປກັບໝູ່. ໂອ້ ໜູຫຍັງຊື່ມັນນະ? ໜູພຸກ. ໜູພຸກ. ໂອ້ ມີຫຍັງໄປໃຫ້ມັນກິນບໍ່? ມີແນວລໍ້ແນວຫຍັງໃຫ້ມັນບໍ່? ໃສ່ກ້ວຍ. ໃສ່ກ້ວຍ. ໂອ້ ເອົາກ້ວຍໄປໃຫ້ມັນກິນພີ່ນ້ອງເອີຍເນາະ ເອົາໄປລໍ້ແລ້ວກະໄປຍິງວ່າຊັ້ນຊະພີ່ນ້ອງເອີຍເນາະ ກະຫາກິນຕາມຊາວບ້ານຫັ້ນແຫຼະພີ່ນ້ອງເອີຍເນາະ. ເພິ່ນໄປຫຍັງເກາະ ພໍ່ແມ່ເຈົ້ານະ? ໄປບອກ ໄປ ຫາບ້ານ ໂອ້ ໄປບອກທີ່ວ່າມັນຊິມາຂຶ້ນເຮືອນນີ້ບໍ່? ໂອ້ ມື້ໃດນະຂຶ້ນເຮືອນນະ? ຍັງສອງສາມມື້. ຍັງສອງສາມມື້ປະມານນີ້ແຫຼະພີ່ນ້ອງເອີຍເນາະ ກະເພິ່ນກະໄປບອກໄທບ້ານໄວ້ຖ້າ ເພາະວ່າຕຽມພ້ອມຫັ້ນແຫຼະພີ່ນ້ອງເອີຍເນາະ ຕຽມພ້ອມຄົນມາຂຶ້ນເຮືອນຂຶ້ນຊານເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ເອີ ເອົາ ບໍ່ເປັນຫຍັງເນາະພີ່ນ້ອງເນາະ ກໍຊິຂຶ້ນໄປເບິ່ງເຮືອນເບິ່ງຊານເພິ່ນພີ່ນ້ອງເນາະ ວ່າເຮັດຮອດຂັ້ນໃດແລ້ວ ເພິ່ນຊິເຮັດຕໍ່ເຕີມຫຍັງແດ່ວ່າຊັ້ນຊະພີ່ນ້ອງເອີຍເນາະ. ໄປຊະພີ່ນ້ອງ. ໂດຍ ສະບາຍດີເດີທາງອາຈານ ແລ້ວກໍທາງບ່າວເຄີຍກຸກເຄີຍຫຼ້າແຫຼະພີ່ນ້ອງເນາະ. ສະບາຍດີນ້ອງນ້ຳເນາະ ຈາກເມື່ອກ່ອນເນາະ. ໂດຍ ຕ່າງຈາກ ຕ່າງບໍ່ ທີ່ທີມງານເຮົາເຂົ້າມາເນາະ ເພາະວ່າຕອນນັ້ນນ້ອງເພິ່ນກໍຄື ໂອ້ ຕອນນັ້ນກໍໂຕເພິ່ນກໍເຫຼືອງແຮງ ບໍ່ໄດ້ຄືຕອນນີ້ ໃສແລ້ວເນາະຕອນນີ້ເນາະ. ແມ່ນ ຕອນນີ້ຄືແບບໜ້າຕາສົດໃສຂຶ້ນຫຼາຍ ຄົນກໍໃສ ເຮືອນກໍໃສບາດນີ້ພີ່ນ້ອງເອີຍເນາະ. ແລ້ວກໍລາວກໍບໍ່ຄ່ອຍໄດ້ເປັນວິນປານໃດນະ ເປັນວົງເປັນວຽນປານໃດກໍມື້ນີ້ເນາະ. ແມ່ນ ຕອນນັ້ນນະຄືແບບເຮັດວຽກແບບຄ່ອນຂ້າງຊິແບບລຳບາກຫັ້ນນະ. ແມ່ນໆໆ ໂອ້ ຕອນນີ້ກໍມີເຮືອນມີຊານແລ້ວ ກໍຄືແບບເນາະ ໃນອະນາຄົດນ້ອງເພິ່ນກໍຢາກໄປເຮັດວຽກເຮັດງານກໍໄປເຮັດໄດ້ບາດນີ້ເນາະ. ແມ່ນໆ ຊິໄດ້ແບບນອນຫຼັບສະບາຍແຫຼະ ເວລາມາແຕ່ເຮັດວຽກເຮັດງານກໍໄດ້ ບໍ່ຕ້ອງກັງວົນແລ້ວວ່າເຮືອນເຮົາຊິລົ້ມຊິເຊຫັ້ນນະ ພີ່ນ້ອງເອີຍເນາະ. ແໜ້ນໜາດີ ມີຊ່າງດີເນາະ ຊ່າງແຫຼ້ຄັກ ແໜ້ນໜາດີແລ້ວເຮືອນ ແລ້ວລຽບຮ້ອຍບໍ່ບາດນີ້? ໂດຍ ຄົບລຽບຮ້ອຍບໍ່ອາຈານ? ຄືແບບຄົບລຽບຮ້ອຍແລ້ວແຫຼະເນາະ ຂາດແຕ່ໄຟຟ້າຢ່າງດຽວ ທີ່ວ່າເພິ່ນຍັງບໍ່ໄດ້ມາເຂົ້າໃຫ້ເນາະ. ໂອເຄ ແຕ່ວ່າໄຟຟ້າອີ່ຫຍັງກໍມີຄົບລຽບຮ້ອຍແລ້ວແຫຼະເນາະ. ໂອ້ ພີ່ນ້ອງເອີຍ ອີ່ຫຍັງເພິ່ນ ທີ່ວ່າເພິ່ນປິດເພິ່ນຫຍັງໝ່ອງຫ້ອງນ້ອງນ້ຳນະ ມື້ນັ້ນຂ້ອຍຄິດວ່າແປ້ນໄມ້ພາສະຫຼາເບິດເນາະ ໃນໝ່ອງຫ້ອງນະ ກໍເລີຍວ່າ ເອີ ບໍ່ໄດ້ໃຫ້ເພິ່ນປິດໃຫ້ ຄັນວ່າມັນບໍ່ພໍກໍບໍ່ເປັນຫຍັງຫັ້ນນະ ມື້ນັ້ນນະ. ບັດນີ້ເພາະວ່າເຮັດໄມ້ເຊີລາ ເພິ່ນວ່າໄປຢູ່ມຸມນັ້ນ ເພາະວ່າເພິ່ນເອົາໄປປົກມ້ຽນພີ່ນ້ອງເນາະ ກໍເລີຍບໍ່ໄດ້ບອກຊ່າງໃຫ້ເພິ່ນປິດຫັ້ນ. ພໍດີວ່າບ່າວຊຽງເພິ່ນເຫັນ ກໍເລີຍວ່າເອົາມາປິດໝ່ອງຫ້ອງນ້ອງນ້ຳໃຫ້ມັນແລ້ວຊະພີ່ນ້ອງເອີຍເນາະ. ດີກວ່າປະໄມ້ຖິ້ມໄປຊື່ໆເນາະ. ປະມັນ ກໍດີແລ້ວເນາະ. ແມ່ນແຫຼະ ແມ່ນແຫຼະ ເພິ່ນປິດອີ່ຫຍັງໄວ້ໃຫ້ນ້ອງເພິ່ນຮຽບຮ້ອຍແລ້ວພີ່ນ້ອງເນາະ. ປິດແລ້ວ ເວລາອັນເພິ່ນປີນອີ່ຫຍັງເຂົ້າກໍບໍ່ສາມາດເຂົ້າໄດ້. ສົມມຸດວ່າມີໂຈນເຂົ້າຝັ່ງເຮືອນ ຝັ່ງຫ້ອງພໍ່ລາວຊະ ກໍຊິບໍ່ສາມາດເຂົ້າໄດ້ເນາະ ເພາະວ່າປິດອັດເບິດແລ້ວເດ້. ຊ່າງແຫຼະເຮັດແໜ້ນໜາດີເນາະ ແມ້ແຕ່ຂີ້ກ້ຽງມັນຈະຊິເຂົ້າບໍ່ໄດ້ແລ້ວບັດນີ້. ກໍເນາະ ຜົນງານຂອງເພິ່ນກໍຖືວ່າແບບໂອເຄແລ້ວເນາະ. ຕໍ່ໄປນີ້ກໍສົມມຸດວ່າມີເຮືອນຫຼັງໃໝ່ກໍຊິ ນີ້ແຫຼະ ຊິພາກັນຈ້າງເພິ່ນນີ້ແຫຼະພີ່ນ້ອງເອີຍເນາະ. ແມ່ນ ເພາະວ່າເຮືອນເບິ່ງແລ້ວກໍຄືແບບເນາະ ງານລະອຽດພີ່ນ້ອງເອີຍເນາະ. ແບບເພິ່ນແກ້ໄຂໄດ້ສະດວກນະ ແບບມັນຕິດຂັດໜ້ອຍໜຶ່ງ ເພິ່ນແກ້ໄຂໄດ້ໂລດ ເພາະວ່າຊ່າງ ຄືແບບລາວບອກໃຫ້ຕິໄດ້ຫັ້ນນະ. ແມ່ນ ລາວວ່າສາມາດແບບຕິໄດ້ໂນ່ນນີ້ນັ້ນ ລາວວ່າ ກໍເລີຍວ່າເອົາລາວນີ້ແຫຼະພີ່ນ້ອງເນາະ. ແບບວ່າຊ່າງບາງຄົນເພິ່ນວ່າຕິເພິ່ນຫຼາຍເພິ່ນກໍຮ້າຍ ຮ້າຍໄດ ແຕ່ວ່າເພິ່ນກໍຊິຄຽດໃຫ້ເຮົາພຸ້ນແຫຼະພີ່ນ້ອງເນາະ. ແຕ່ວ່າເພິ່ນກໍບອກໄວ້ໃນຄລິບເລີຍນີ້ນະ ສາມາດແບບຕິຕຽນໄດ້ເລີຍ ສົມມຸດວ່າມັນບໍ່ງາມ ມັນຍັງບໍ່ຈົບບໍ່ງາມກໍບອກເພິ່ນໄດ້ເພິ່ນວ່າເນາະ. ອັນນີ້ມັນກໍເນາະ ຄັນວ່າເປັນໄມ້ແບບຫຼາຍປີໄປແບບຄືເຮືອນນ້ອງປູນານະ ແບບວ່າໄມ້ປະມານ 4-5 ປີນະ ແມ່ນແທບຊິບໍ່ເປັນຫຍັງເລີຍໄດ໋. ແມ່ນບໍ່ ເຮືອນນະ. ອໍ ແບບຢູ່ໄດ້ຮ້ອຍໆປີເລີຍ. ໄມ້ ມັນເປັນໄມ້ເກົ່າເດ້ ໄມ້ເຮືອນນ້ອງນ້ຳຍັງແບບເພິ່ນເນາະ ມັນຕາກແດດຕາກຫຍັງໄປແລ້ວມັນຢາກຫ້າວຫັ້ນນະພີ່ນ້ອງ ແມ່ນເນາະ ນ້ຳ ນ້ຳເບິດ ແມ່ນ ເດ້ ເຖິງວ່າເຮົາຊິເຮັດດີສ່ຳໃດມັນກໍຕ້ອງແບບມີ ຕະປູຢາກພົ້ນແດ່ ຕະປູຢາກ ອອກກະສ່ຳນີ້ກໍຖືວ່າໂອເຄແລ້ວ ງານເນາະ ມັນກໍຜ່ານແລ້ວ ແມ່ນໆ ພີ່ນ້ອງເອີຍເນາະ. ໄມ້ດິບເດ້ ແມ່ນ ທຳມະດາ ເສົາຊິວນີ້ຄືແບບຕາກແດດໄວ້ນີ້ມັນກໍຢາກແຫຍະຢາກຫຍັງແດ່ແຫຼະພີ່ນ້ອງເນາະ. ຄັນວ່າເປັນໄມ້ເກົ່າຄືແບບລຸ້ນ ໂອ້ ລຸ້ນບ້ານນ້ອງປູນານີ້ ໂອ້ ແບບສຸດຍອດເລີຍ ແໜ້ນໜາຄັກແຮງພີ່ນ້ອງເອີຍເນາະ. ແມ່ນ ແຕ່ອັນນີ້ກໍຖືວ່າໂອເຄແຫຼະ ງານເນາະ. ແມ່ນ ຜ່ານພີ່ນ້ອງເອີຍເນາະ ຜ່ານແລ້ວ ເນາະ ເບິ່ງສີເອົາພີ່ນ້ອງເອີຍເນາະ ຜ່ານບໍ່ຜ່ານກໍເບິ່ງນຳ ແມ່ນ ນີ້ແຫຼະ ນ້ຳຕານ້ຳຫຍັງເຮົານີ້ກໍຖືວ່າໂອເຄແລ້ວ. ພໍ່ແມ່ໄປໃສ? ຂະໜາດວ່າຜູ້ເຈົ້າເພິ່ນຍັງໂອເຄແລ້ວເນາະ. ບໍ່ຮູ້ ບໍ່ຮູ້ບໍ່? ໂດຍ ຫາກແຕ່ມາແຕ່ຫຼິ້ນ. ໂອ້ ແຕ່ຫຼິ້ນ. ມື້ນີ້ກໍໄດ້ມາຖາມນີ້ແຫຼະ ເລື່ອງແນວຢູ່ແນວກິນເພິ່ນ ແຕ່ທາງອ້າຍບໍ່ໄດ້ມີເດີ. ໂດຍ ທາງອ້າຍບໍ່ໄດ້ມີເລື່ອງອາຫານການກິນເນາະ ກໍບໍ່ໄດ້ມີ ກໍມີແຕ່ມື້ຂຶ້ນເຮືອນຂຶ້ນຊານພຸ້ນແຫຼະ ຊິມາຕູດນຳ ມາຕູດນຳນ້ອງນ້ຳໄປ ຂ້ອຍກໍຊິຫໍ່ຢູ່ເດີ. ຕູດນຳລຸງນວດ. ຮະ? ຕູດນຳລຸງນວດ. ຕູດນຳລຸງນວດ. ແມ່ນ ລຸງນວດເພິ່ນແຈ້ງຂ່າວດີບໍ່ນ້ອງລະ? ໂດຍ ລຸງນວດເພິ່ນມີຫຍັງແດ່? ລຸງນວດກັບບ່າວບຸນ. ໂດຍ ບ່າວບຸນນັ້ນ ບ່າວບຸນບ້ານປ່າເນາະ. ຕູດບ່າວຈັນ. ໂອ້ ຫຼາຍຢູ່ ຫຼາຍຢູ່. ຕູດນຳໃຜກໍໄດ້ດອກ ຄະແນນວ່າອັນຂອງກິນຍັງມີຫຼາຍ ຂ້ອຍກໍບໍ່ໄດ້ກິນຫຼາຍປານນັ້ນດອກ. ໂອ້ ສົ່ງຂາດພຸ້ນແຫຼະຈັນເດ້ ສົ່ງຈົນຂາດພຸ້ນແຫຼະ ຫຼາຍ ຄົນລະຄຳສອງຄຳກໍດີອົກດີໃຈເລີຍເນາະ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ກໍດີແລ້ວເນາະ ຍັງມີແບບທາງຜູ້ໃຫຍ່ເນາະ ເພິ່ນຍັງຊົດຊ່ວຍຄ່າອາຫານ ອາຫານຂຶ້ນບ້ານໃໝ່ເນາະ. ໂດຍ ຖືວ່າເປັນ ມາທາງລຸງນວດນຳເນາະ ແລ້ວກໍທາງບ່າວບຸນເນາະ. ໂດຍ ແລ້ວບ່າວຈັນມີບໍ່? ບ່າວຈັນ ບ່າວຈັນກໍມີ ແລ້ວກໍທາງອັນ ທາງອັນນ້ຳກິນ ບ່າວບຸນສາລະວັນກໍມີໄດ໋. ລຸງເຮີມນີ້ເຕັ້ນເນາະ ເພິ່ນຈອງໄວ້ຮຽບຮ້ອຍແລ້ວ. ໂອ້ ສະແດງວ່າ ໂອ້ ຫຼາຍເນາະ ຫຼາຍທ່ານເນາະ. ໂດຍ ຫຼາຍທ່ານ ຫຼາຍທ່ານ ຊ່ວຍນ້ອງນ້ຳມາໃນມື້ຂຶ້ນບ້ານໃໝ່ເພິ່ນ ພີ່ນ້ອງເນາະ. ວາດສະໜາຂອງນ້ອງເພິ່ນນຳແດ່. ແມ່ນໆໆ ນ້ອງເພິ່ນກໍກະຕັນຍູຮູ້ຄຸນພໍ່ແມ່ເນາະ. ແມ່ນ ມື້ທີ່ວ່າຊຸມເຈົ້າເຂົ້າມາຫານ້ອງເພິ່ນດຸໆນະ ຊ່ວງນັ້ນນະ ບອກວ່າທີມງານເຮົານີ້ແຫຼະເນາະ ເຫັນແຕ່ນ້ອງນ້ຳໄຫ້ ໄຫ້ ເປັນຫຍັງ? ຂ້ອຍກໍເລີຍຢາກຮູ້ ຂ້ອຍກໍເລີຍຢາກຮູ້ ຂ້ອຍກໍເລີຍຊິຖາມລາວ ຂ້ອຍຖາມລາວແລ້ວກີ້ນີ້. ດີໃຈ ດີໃຈບໍ່ນະ? ໂດຍ ໂອ້ ບໍ່ໄດ້ໄຫ້ເສຍໃຈບໍ່? ບໍ່ໄດ້ໄຫ້ເສຍໃຈ ໄຫ້ດີໃຈເນາະ. ເສຍໃຈເລື່ອງຫຍັງ? ເຮືອນກໍແລ້ວແຫຼະເນາະ. ໂດຍ ມີຄົບແຫຼະ ຫຍັງກໍໄດ້ ມີແຕ່ດີໃຈ ນ້ຳຕາແຫ່ງຄວາມປາບປື້ມ ປາບປື້ມກໍວ່າໄດ້. ຢ່າວ່າໄຫ້ເສຍໃຈເຮືອນແລ້ວ. ບໍ່ ເສຍໃຈເຮືອນແລ້ວ ບໍ່ແມ່ນເດ້ເນາະ. ບໍ່ແມ່ນ ເສຍໃຈເຮືອນແລ້ວ. ອໍ ກໍຄືເວລາເຮົາເວົ້າອີ່ຫຍັງໄປແບບຄຳທີ່ໃດທີ່ວ່າມັນໂດນໆເນາະ ນ້ອງເພິ່ນກໍນ້ຳຕາອອກແບບວ່າບໍ່ຮູ້ໂຕຫັ້ນນະ ພີ່ນ້ອງເອີຍເນາະ. ຄືເນາະ ເວລາອັນທີມງານອ້າຍຖາມແບບນີ້ເນາະ ໂດຍ ຢ່າງເຊັ່ນ ຕໍ່ໄປອັນ ນ້ອງນ້ຳຊິໄດ້ຢູ່ເຮືອນຫຼັງນີ້ບໍ່ ແບບນີ້ຫັ້ນນະ. ນ້ອງນ້ຳກໍຕ້ອງຄິດແຫຼະ ພີ່ນ້ອງເອີຍເນາະ ຄິດວ່າ ອັນ ທາງພໍ່ແມ່ຢູ່ກໍດີໃຈແລ້ວ. ເນາະ ກຳມະສິດກໍຢູ່ນຳເຈົ້າໃດ ເພາະວ່າເຮືອນຫຼັງນີ້ເປັນເຮືອນຂອງເຈົ້າໃດນ້ອງ. ແມ່ນໆ. ອັນເຮືອນເຈົ້າ ອັນທາງນີ້ທາງບ່າວເຜິ້ງກໍຍັງບໍ່ທັນຮູ້ເນາະ ປ້າລຸງເພິ່ນກໍຢາກຮູ້ ຢາກໃຫ້ແຈ້ງທາງນ້ອງນ້ຳວ່າ ອັນເຮືອນຫຼັງນີ້ ແລະ ທີ່ດິນພື້ນນີ້ນີ້ ເປັນກຳມະສິດຂອງທາງນ້ອງນ້ຳເພິ່ນ ເພິ່ນວ່າເນາະ. ແມ່ນ ແມ່ນແລ້ວ ແມ່ນແລ້ວ ກໍທາງນ້ອງນ້ຳເພິ່ນຢູ່ແລ້ວ ທີ່ວ່າຜູ້ໃຫຍ່ທາງຂ້ອຍກໍສະເພາະນ້ອງນ້ຳໃດ ທີ່ວ່າເພິ່ນຢາກຊ່ອຍມາ. ແມ່ນ. ເຈົ້າ ເຈົ້າ ໂດຍ ໂດຍເນາະ. ເຈົ້າບໍ່ຕ້ອງຄິດຫຍັງຫຼາຍ. ອັນກໍ ໂດຍ ສຸດແລ້ວແຕ່ທາງນ້ອງນ້ຳອີກເທື່ອໜຶ່ງໄດ້ບັດນີ້ເນາະ. ແມ່ນ ກໍເຮົາກໍຊິຊີ້ນົກເປັນນົກ ຊີ້ໄມ້ເປັນໄມ້ໃຫ້ທາງນ້ອງເພິ່ນກໍບໍ່ໄດ້ ບໍ່ໄດ້ເນາະ ເພາະວ່າລາວກໍຕ້ອງເອົາຄອບຄົວລາວນຳ. ໂດຍເນາະ. ພໍ່ແມ່ ແລະ ຜູ້ທີ່ວ່າໃຫ້ກຳເນີດມາຫັ້ນແຫຼະເນາະ. ໂດຍ. ເປັນພະໃນບ້ານນະ ດີລໍແຫຼະພີ່ນ້ອງເອີຍເນາະ ຖິ້ມເພິ່ນບໍ່ໄດ້ແນ່ນອນເນາະ. ຕ້ອງຢູ່ນຳເພິ່ນ. ຕ້ອງໃຫ້ເພິ່ນແບບ ຈັ່ງໃດກໍໄດ້ຢູ່ນຳຫັ້ນແຫຼະພີ່ນ້ອງເອີຍເນາະ. ແມ່ນໆ. ເຮົາກໍ ຊຸມເຮົາສ້າງແລ້ວ ແລ້ວກໍແລ້ວດອກ ຊຸມເຮົາກໍໄດ້ບໍ່ໄດ້ມີສິດອີ່ຫຍັງພີ່ນ້ອງເອີຍເນາະ. ກໍມີແຕ່ມາສະແດງຄວາມຍິນດີກັບນ້ອງເພິ່ນເນາະ. ໃນວັນທີ 5 ເດີພີ່ນ້ອງເດີເນາະ ວັນເສົາ. ວັນທີ 5 ເນາະ. ເນາະ ວັນທີ 20 ໂອເຄ ເອີຍ ວັນເສົາ. ວັນທີ 20 ວັນເສົາກໍມີ ຂຶ້ນຈັກໂມງ? ຂຶ້ນຈັກໂມງ? ປະມານ 6 ໂມງ. ເຮັດແບບໃດນີ້ນະ ແຫ່ບໍ່? ຂ້ອຍບໍ່ຮູ້ຄືກັນ. ແລ້ວແຕ່ທາງຕູ້ພໍ່ຕູ້ແມ່ບໍ່ ຫຼືວ່າ ໂດຍ ແລ້ວແຕ່ເຈົ້າ. ຄິດວ່າແຫ່ສາມຮອບ. ເອົາເປັນຕາມຮີດ ບັດແລ້ວຈັ່ງແຈ້ງໃໝ່ເນາະ ບັດແລ້ວຈັ່ງແຈ້ງໃໝ່ເນາະ ຍັງອີກ ໂດຍ ເວລາອີກມື້ໜຶ່ງເນາະ ມື້ອື່ນ ວັນທີ 4 ພີ່ນ້ອງເອີຍເນາະ. ດຽວມາຖາມຕູ້ພໍ່ຕູ້ແມ່ເພິ່ນນຳ. ເລື່ອງຂຶ້ນເຮືອນຂຶ້ນຊານນີ້ ທາງນ້ອງນ້ຳກໍໄດ້ປຶກສາຫາລືກັບຕູ້ພໍ່ຕູ້ແມ່ຢູ່ບໍ່ນ້ອງລະ? ໄດ້ລົມກັນຢູ່ບໍ່? ຍັງ ມື້ອື່ນກ່ອນ. ມື້ແລງບໍ່? ຄັນເປັນໄປໄດ້ກໍໃຫ້ນ້ອງນ້ຳມັນລອງລົມກັບຕູ້ພໍ່ຕູ້ແມ່ເບິ່ງເນາະ. ໂດຍ. ແລ້ວກໍຖາມເພິ່ນວ່າ ອັນຊິທາງແມ່ຢາກໃຫ້ຂຶ້ນເຮືອນແນວໃດ ຢາກເອົາແບບຮີດຄອງບ້ານເຮົາບໍ່ ຫຼືວ່າເອົາແບບຮີດຄອງອັນທາງສາສະໜາພຸດເນາະ. ຄັນທາງວ່າອັນທາງໃດສະບາຍໃຈກວ່າກໍເອົາທາງນັ້ນນະເນາະ. ທາງເຮົາກໍບໍ່ໄດ້ບັງຄັບ ຫຼືວ່າບໍ່ໄດ້ອັນຊີ້ທາງໃຫ້ນ້ອງໄປຈັ່ງຊີ້ຈັ່ງຊີ້ເນາະ. ກໍແລ້ວແຕ່ຊຸມເພິ່ນ. ແມ່ນ ເພິ່ນວ່າ ໂດຍ ອັນແບບໃດອັນເພິ່ນສະດວກ ເພິ່ນກໍ ໂດຍ ໃຫ້ເພິ່ນເອົາຫັ້ນນະ. ໂດຍ ແມ່ນໆ. ຊຸມເຮົາກໍບໍ່ໄດ້ບັງຄັບວ່າ ຕ້ອງເຮັດແນວນັ້ນແນວນີ້ດອກພີ່ນ້ອງເນາະ. ແມ່ນ ແບບວ່າລຽບງ່າຍກໍແຮງສະບາຍແຫຼະ. ໂດຍ ຈັ່ງບໍ່ເປືອງເນາະ. ໂດຍ. ແບບນັ້ນລະວ່ານ້ອງນ້ຳ. ທາງຄອບຄົວເພິ່ນບໍ່ໄດ້ຖືສາສະໜາຄຣິດເດ້ເນາະ? ບໍ່ ບໍ່ໄດ້ຖືຕິ? ກໍງ່າຍ. ຜີບໍ່? ຖືຜີ. ຖືຜີ. ໂອເຄ. ບໍ່ໄດ້ຄິດເນາະ. ແມ່ນແຫຼະ ກໍບໍ່ໄດ້ຄິດຫຍັງຫຼາຍເນາະ. ໂດຍ ບໍ່ຕ້ອງຖືດອກຄິດ. ອ້າວ ມີຫຍັງຢາກລົມກັບນ້ອງເພິ່ນກໍລົມເດີ ຂ້ອຍຊິຂໍໂຕເລີຍເດີ ບັດນີ້ເດີ. ໂດຍ ໂດຍ ໂດຍ. ທາງບ່າວເຜິ້ງບ່າວນ້ອຍເພິ່ນເນາະ. ໂດຍ. ເອົາ ສະບາຍດີກ່ອນເດີ. ສະບາຍດີ. ນ້ອງນ້ຳເດີ. ໂດຍ ໂດຍ. ຂໍຂອບອົກຂອບໃຈທາງອາຈານລາວ ໂດຍ ໂດຍ ທີ່ເຂົ້າມາໃຫ້ຄຳແນະນຳອີກ ໂດຍ ໂດຍ ຊ່ອງທາງໜຶ່ງເນາະ. ໂດຍ. ໂດຍ ໂດຍ ຂໍຂອບອົກຂອບໃຈທາງອາຈານ ພີ່ນ້ອງເນາະ. ໄປຊະ ໄປກ່ອນເດີ. ໂດຍ ໂດຍ ໂດຍ. ມີແຕ່ໃຫ້ທາງນ້ອງນ້ຳເພິ່ນພາຂຶ້ນເບິ່ງຫຼັງຄາ ເອີ ຫຼັງຄາ ເບິ່ງ ຫຼັງຄາ ເບິ່ງເຮືອນ ເພິ່ນຂຶ້ນໃນຫຼັງຄາ ເບິ່ງເຮືອນກ່ອນເນາະ. ແຕ່ວ່າ ບ່າວເຜິ້ງ ເຈົ້າຂຶ້ນ ບ່າວເຜິ້ງ ຂຶ້ນບໍ່? ເປັນບໍ່? ເຈົ້າຊິຂຶ້ນບໍ່? ຂຶ້ນກໍຂຶ້ນ ຈ້າໄປ. ຂ້ອຍຍັງບໍ່ເຄີຍເຫັນເດ້ ເພາະວ່າຂ້ອຍລົງໄປອາທິດໜຶ່ງບໍ່ໄດ້ ບ່າວເຜິ້ງເອີຍ. ໂອ້ ເຫັນນີ້ກໍຂຶ້ນໄດ້ເນາະ. ບໍ່ ເຈົ້າຂຶ້ນແລ້ວບໍ່ເຈົ້ານະ? ອໍ ຂຶ້ນອີກກໍໄດ້ ບໍ່ເປັນຫຍັງ ສອງເທື່ອກໍໄດ້. ບາງທີເຈົ້າລືມກໍມີເດ້ ເຈົ້າມີ. ແມ່ນ. ມືດບໍ່? ມີບໍ່ໄຟນະ? ບໍ່ມີບໍ່? ບໍ່ໄດ້ຈູດມັນ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງ ດຽວໄຕ້ແພັດເອົາກໍໄດ້. ເອົາ ເຈົ້າມີແພັດບໍ່? ຂ້ອຍບໍ່ມີເດ້. ຄືຢູ່ ມັນຄືຢູ່ບໍ່? ໂອ້ ເອົາໄຂສະຫວ່າງ ຄວາມສະຫວ່າງກໍໄດ້. ເບິ່ງແປັບໜຶ່ງເດີ. ນີ້ແຫຼະ ພີ່ນ້ອງ ແລ້ວກໍເບິ່ງຄ່າວໆເນາະ. ພຸ້ນແຫຼະ ຖ້າເບິ່ງເຕັມໆ ຫຼືວ່າມື້ຂຶ້ນບ້ານໃໝ່ເນາະ ຫຼືວ່າມື້ອື່ນມື້ຮື ກໍມາເບິ່ງແບບເຕັມໆເລີຍ ພີ່ນ້ອງເອີຍເນາະ. ເຮືອນຊານບ້ານຊ່ອງເພິ່ນວ່າເປັນຈັ່ງໃດເນາະ ພີ່ນ້ອງເນາະ. ເດ້ ອໍ ໂຕ ຂອບແຄບ ລາວກໍແລ່ນ ລາວທາເນາະ ທາເປັນທີ່ຮຽບຮ້ອຍ. ໂອ້ ນ້ຳລາວກໍຕຽມແລ້ວ ພີ່ນ້ອງເນາະ. ນ້ຳແລ້ວກໍກ່ອງໂຟມ ກ່ອງໂຟມທີ່ລາວຕຽມງານຫັ້ນແຫຼະ. ບໍ່ເປັນຫຍັງນ້ອງນ້ຳ ບໍ່ໄຂກໍໄດ້ ດຽວຈັກໜ້ອຍຂ້ອຍກໍໄດ້ລົງແຫຼະ ເພາະວ່າກໍມາເບິ່ງຄ່າວໆກ່ອນວ່າຊັ້ນຊະເນາະ. ເອີ ນີ້ແຫຼະ ຕົວໃດກໍຫ້ອງເຈົ້າ ຕົວນີ້ບໍ່? ໂດຍ. ໂອ້ ອັນນີ້ທາງຫ້ອງນ້ອງນ້ຳເພິ່ນ ພີ່ນ້ອງເນາະ. ເອ ແລ້ວຮຽບຮ້ອຍເບິດ ເປັນຫ້ອງຕູ້ພໍ່ຕູ້ແມ່ເພິ່ນທາງນີ້. ນີ້ ຊິມືດໆຈັກໜ້ອຍເນາະ. ອ່ະ ບໍ່ເປັນຫຍັງ ບໍ່ເປັນຫຍັງ ດຽວມື້ໜ້າມື້ໃນພຸ້ນແຫຼະ ຊິຂຶ້ນມາໃໝ່ທາງນ້ອງນ້ຳເດີ. ໂດຍ. ມື້ນີ້ກໍເບິ່ງພໍຄ່າວໆກ່ອນ. ນີ້ແຫຼະ ຄືແລ້ວເປັນທີ່ຮຽບຮ້ອຍແລ້ວເນາະ. ແມ່ນຫຍັງກໍໄດ້ ແລ້ວເບິດແລ້ວ. ບ້ານເຈົ້າກໍມ່ວນເນາະ ເປີດເພງຕຶ້ມໆ ແຕ່ຫົວຄ່ຳຈ້ຳ. ນີ້ບ່ອນນີ້ ຈັກໜ້ອຍກໍມີຫ້ອງນ້ຳເກີດຂຶ້ນ ພີ່ນ້ອງເນາະ. ອຸປະກອນຄົບຮຽບຮ້ອຍ. ຫີນຊາຍ. ແມ່ນໆ ບໍ່ພໍ ທາງໃດເອົາມານີ້? ທາງລຸງບໍ່? ທາງໃດ? ອັນເສົາກັບທໍ່ເນາະ ນ້ຳນີ້ ບ່າວຊຽງ. ບ່າວຊຽງບໍ່? ໂດຍ ໂອ້ ເນາະພີ່ນ້ອງ ບ່າວຊຽງ. ບ່າວຊຽງເອົາມາມື້ໃດ? ເອົາມາມື້ໃດນີ້? ວັນທີ ແຕ່ສາມມື້ ສາມມື້ແລ້ວບໍ່? ເນາະ ໂອ້ ໂອເຄ ໂອເຄ ທາງບ່າວນ້ອຍກໍບໍ່ໄດ້ຕິດຕາມ ພໍດີທາງມາກໍພໍດີເຫັນທໍ່ກັບເສົາເລີຍເນາະ. ເດ້ເນາະ ຫ້ອງນ້ຳເພິ່ນມາແລ້ວເນາະ. ເອົາຊະ ທາງບ່າວນ້ອຍກໍຊິກັບກ່ອນ ທາງບ່າວເຜິ້ງ ເຄີຍຫຼ້າເພິ່ນຊິຢູ່ຕໍ່ບໍ່ ຫຼືວ່າຈັ່ງໃດ? ຢູ່ຕໍ່ຈັກເລັກຈັກນ້ອຍເນາະ. ໂອເຄ ໂອເຄ ຖາມເລື່ອງລາວເພິ່ນເນາະ. ໂດຍ ທາງບ່າວນ້ອຍກໍຊິຂໍໂຕໄປກ່ອນ ຄ່ຳມືດປືດຕາແລ້ວພີ່ນ້ອງເນາະ ກັບບ້ານກັບຊ່ອງ. ເອົ້າ ສະບາຍດີເດີ ສະບາຍດີ ຢູ່ດີມີແຮງ. ເອົ້າ ກັບກ່ອນເດີ ທາງບ່າວເຜິ້ງ. ສະບາຍດີ. ໂດຍ ສະບາຍດີ. ອ່ະ ພີ່ນ້ອງເນາະ ກະເລື່ອງລາວຂອງບ້ານນ້ອງນ້ຳເຊກະຊິປະມານນີ້ລະ. ຍັງອີກສອງມື້ເພິ່ນວ່າເນາະ ຂຶ້ນບ້ານວັນທີ 5 ປະມານ 6 ໂມງເຊົ້າວ່າຊັ້ນຊະ ພີ່ນ້ອງເນາະ. ກະຕຽມຮັບຊົມຮັບຟັງນຳກັນເນາະພີ່ນ້ອງ. ຂອບອົກຂອບໃຈ FC ແລະ ຜູ້ໃຫຍ່ໃຈດີທັງຫຼາຍທີ່ໄດ້ມາຊ່ອຍຄອບຄົວນ້ອງນ້ຳເພິ່ນ ບໍ່ວ່າຊິເປັນເຮືອນຊານ ຫຼືວ່າຫ້ອງນ້ຳຕ່າງໆນານາເນາະພີ່ນ້ອງເນາະ. ຄົນລະໄມ້ຄົນລະມື ຂອບບຸນຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ. ໄປແລ້ວ ສະບາຍດີພີ່ນ້ອງ ສະບາຍດີ.